ເອົາ ສະບາຍດີຕອນແລງທຸກຄົນ. ມື້ນີ້ວ່າຊິມາຕໍ່ນົກອັນນັ້ນອີລຸ່ມທຸກຄົນ ແຕ່ວ່ານົກນັ້ນນະ ນົກອີລຸ່ມຫັ້ນແຫຼະ. ນີ້ ມັນຢູ່ໃນໄຮ່ໃຫຍ່ເຮົານີ້ທຸກຄົນ. ມື້ນັ້ນເຮົາມາສາມເຂົາ ມັນບິນອອກສອງໂຕນະ. ພຸ້ນ ມັນບິນໄປພຸ້ນ. ເຮົາມາມື້ນີ້ຍັງບໍ່ທັນໄດ້ຍິນສຽງມັນຮ້ອງນະ. ດຽວເຮົາຊິລອງໄປຕໍ່ເບິ່ງ. ມັນຢູ່ແຖວນີ້ແຫຼະທຸກຄົນ ເພາະວ່າຢູ່ພຸ້ນຄົນດຳນານະ ມັນບໍ່ມີບ່ອນຢູ່ ມັນກໍບິນມານີ້. ຄິດວ່າມັນຢູ່ແຖວນີ້ແຫຼະ ແຕ່ວ່າໂຕນີ້ຫັ້ນ ໜ້າຊິເປັນໂຕແມ່ນະທຸກຄົນ ໂຕຫຼາຍໆນະ. ໜ້າຊິເປັນໂຕແມ່ໂຕຫຼາຍໆ. ໂຕຜູ້ກໍເຫັນຄືກັນນະ ມື້ນະ ມັນບິນຂຶ້ນ. ຖ້າວ່າມັນຢູ່ແຖວນີ້ ມັນມາແນ່ນອນນະ ເຮົາຕໍ່ນີ້. ຊິມາໃກ້ຫຼືໄກຫັ້ນ ໂຕນີ້ກໍບໍ່ຮູ້ຄືກັນທຸກຄົນ ຢ້ານມັນບໍ່ຢູ່ນະ. ຄັນເຮົາມີອັນນັ້ນ ຫຍັງເອີ້ນ ຄັນເຮົາມີໂຕນົກນະທຸກຄົນ ໂຕປອມຫັ້ນນະ ຫຍັງເອີ້ນ ໂອ້ຍ ຄິດບໍ່ອອກ ກໍຢ່າມັນເຖາະ. ຄັນເຮົາມີໂຕນັ້ນຫັ້ນ ເຮົາຕັ້ງໄວ້ ແລ້ວເຮົາເປີດສຽງນີ້ມາໄວນະ. ອັນນີ້ມັນບໍ່ມີນະ ມັນບໍ່ເຫັນໂຕນີ້ ຢາກມາຊ້າ ມາກໍສ່ອງໆເບິ່ງໄກໆແດ່ຫັ້ນແຫຼະ. ໄປ ພຸ້ນແຫຼະ ໄປຕໍ່ຢູ່ພຸ້ນພຸ້ນແຫຼະທຸກຄົນ. ເຮົາຊິຢູ່ໂພນໂຕນັ້ນນະ ແລ້ວກໍຕໍ່ແຖວນັ້ນແຫຼະ. ຫາ ຄິດວ່າມັນຕ້ອງຢູ່ແຖວໄຮ່ນານັ້ນແຫຼະ ເບິ່ງຊົງ ຕໍ່ເບິ່ງນະ. ໂອ້ ເຂົ້າເຮົານີ້ຖືກຝົນຖືກຫຍັງລະຂຽວກຸ້ມແລ້ວທຸກຄົນ. ໃສ່ປຸ໋ຍແຕ່ພຸ້ນ ມັນບໍ່ທັນຖືກຝົນນະ ມີແດດກັບແດດ ໃສ່ຖືກຊ່ວງມັນແດດ ມັນກໍບໍ່ງາມແຫຼະ. ອັນນີ້ ເອົາ ຂຽວກຸ້ມແລ້ວອັນນີ້. ດຽວຊິລອງໄປຕອງເບິ່ງທຸກຄົນ. ນີ້ແຫຼະ ມັນຢູ່ໃນໄຮ່ໃຫຍ່ໂຕນີ້ແຫຼະ. ດຽວຊິເວັ້ນໄປຢູ່ພຸ້ນ ໄປຢູ່ຫັ້ນ. ຝົນກໍກຳລັງໂປຍໆມາ. ເອົາ ຫຍັງກໍຕາມ ຊ່ຳນີ້ບໍ່ມີຜົນຫຍັງກັບປືນເຮົານະ. ໂອ້ ໂຕທີ່ເຮົາສາມນີ້ຂຶ້ນເດ້ທຸກຄົນນີ້ ງາມເຕີບເດ້. ມີແຕ່ໃນນີ້ນະ ຊ່ວງນັ້ນມັນບໍ່ທັນມີນ້ຳ ເຮົາກໍເລີຍບໍ່ໄດ້ສາມ. ໄປ ຫຍັງກໍຕາມ ນາຍໃຫຍ່ແຮງຫຼາຍນະ ເປັນເດີ່ນເປັນເດີ່ນເລີຍ. ບໍ່ແມ່ນວ່າມັນອັນນັ້ນນະ ຄືເຮົາເວົ້າແຫຼະ ທຸກຄົນ ມັນຕາຍນະ. ບັດນີ້ເຮົາຫຼົກເອົາແຖວນີ້ສາມ ມັນກໍບໍ່ໄຫວນະ ມັນຫ່າງຫຼາຍ. ເອົາ ຫຍັງກໍຕາມທຸກຄົນ ດຽວໄປລອງຕໍ່ເບິ່ງ. MP3 ນີ້ກໍບໍ່ເຄີຍເປີດຈັກເທື່ອ ຈັກຊິເປີດໄດ້ຫຼືບໍ່ນີ້ ຢ້ານແຕ່ເປີດບໍ່ໄດ້ນີ້. ເອົາ ໄປລອງເບິ່ງ. ນີ້ທຸກຄົນ ເຮົາຊິວາງໄວ້ນີ້ນະ. ມື້ນັ້ນເຮົາເພາະຢູ່ນີ້ທຸກຄົນ ມັນຢູ່ເຈເບິ່ງນັ້ນນະ. ມື້ນັ້ນກໍເພາະຢູ່ນີ້. ນີ້ເຮົາຊິຫຼີຢູ່ນີ້ທຸກຄົນ ນີ້ຊິຫຼີຢູ່ໜ້ອຍນະ. ໄປ ເຂົ້າໄປຫຼີເລີຍ. ນີ້ ຫຼີໃນໂພນຫຍ້ານີ້ແຫຼະ. ມັນມາຈັກຊິເຫັນຫຼືບໍ່ ຊະມາມືດແທ້. ບ່ອນນີ້ແຫຼະທຸກຄົນ ບ່ອນນີ້ແຫຼະ ບ່ອນມັນມືດນີ້. ເອົາແລ້ວ ສຽງມັນມີມຸດອີກຢູ່ນີ້ ຈະແມ່ນມັນບໍ່ເຫັນມັນ. ອຸ້ຍ ສຽງຄ່ອຍໆນະທຸກຄົນ. ໂອ້ຍ ໃຜອີກມາຍ່າງຢູ່ນີ້ຫັ້ນ ຈົກກົ້ນຈົກດາກ ເກົາດາກໄປເລີຍ ໃຜອີກ. ລູກພີ່ ຂ້ອຍຕໍ່ນົກຢູ່ລູກພີ່. ໂອ້ຍ ມັນດັງບໍ່ແຮງນະ ຕູ້ໂຕນີ້ ບໍ່ໄດ້ເລື່ອງ. ສະແດງວ່າມັນບໍ່ທັນມາທຸກຄົນ ຢ້ານມັນມາຄ່ຳນະ. ປົກກະຕິຄ່ຳໆແຖວນີ້ມັນຊິຮ້ອງແຖວນີ້ ອັນນີ້ບໍ່ທັນຮ້ອງ ມິດນະ. ດຽວຊິລົງມາຕໍ່ໃໝ່ນະ ຈັກໜ້ອຍນີ້. ໄປ ບາດນີ້ ໂຕນີ້ໂພນເງາະເຮົານະທຸກຄົນ. ນີ້ ນາໂພນເງາະ. ໂພນໂຕນີ້ນີ້ ແຕະຕ້ອງບໍ່ໄດ້ເດ້ນີ້ ດອນໂຕນີ້. ແຕ່ວ່າເຮົາມາຂໍເລີຍໆນະ ໄມ້ອັນນີ້ ຊ່າງໄພຢູ່ນີ້ ເຮົາຕັດໄປເຮັດຮົ້ວນະ. ສ່ວນພໍ່ເຖົ້ານີ້ລາວບໍ່ໃຫ້ຕັດພໍດີເດ້. ເຮົາບໍ່ໄດ້ສົນນະທຸກຄົນ. ຕັດເອົາແລ້ວ ເຮົາຂໍແລ້ວເດ້. ນີ້ແຖວນີ້ ໂອ້ ມັນບໍ່ມາທຸກຄົນ ເຂົາຢ້ານມັນຢູ່ໄຮ່ໃຫຍ່ນີ້ບໍ່ຈັກ ຕູ້ເຮົາມັນກໍບໍ່ແຫ້ງ ເຂົາຢ້ານຢູ່ໃນໄຮ່ໃຫຍ່ໂຕນີ້. ບໍ່ເຫັນມັນໄດ້ສ່ຳໃດສ່ຳໜຶ່ງ ບາດມັນຮ້ອງມາແລ້ວຈຶ່ງຊິລົງມາຕໍ່ໃໝ່. ແນວນີ້ບໍ່ໄດ້ກິນ ເພາະຢ້ານມັນຢູ່ໄຮ່ໂຕນີ້ແຫຼະທຸກຄົນ. ນີ້ນະ ເຮົາວ່າຊິເອົາລູກປາມາປ່ອຍໄຮ່ໃຫຍ່ ໄປໂຄ້ງມື້ນີ້ກະ ລູກປາມັນເບິດທຸກຄົນ. ລອບໜ້າໃຫ້ເມຍຊື້ມາປ່ອຍນະ ໄຮ່ໃຫຍ່ນີ້ ປ່ອຍໃນໜອງສາບໍ່ໄດ້ກິນ ຈັກມັນໄປ ຈັກວ່າເອົາມັນບໍ່ໄດ້. ນີ້ຊິລອງປ່ອຍຢູ່ນີ້ ພໍໄດ້ກິນຢູ່ດອກເບິ່ງຊົງນີ້. ໄປ ດຽວຊິໄປເລາະອັນນັ້ນ ຍິງນົກກົດກ່ອນທຸກຄົນ ກະເທີນວ່າໄດ້ຍັດປືນແຫຼະ ວ່າຊິມາຕໍ່ຍິງນົກອີລຸ່ມ. ໂອ້ຍ ບໍ່ທັນເຂົ້າປ່ານະທຸກຄົນ ວ່າຊິເຂົ້າມື້ອື່ນມື້ຮືນີ້ແຫຼະ ກໍເລີຍແບບຖ້າອ້າຍລາວນະ ເພາະວ່າລາວນັດມາວັນທີ 1 ເຮົາຊິຂຶ້ນໄປກະກະເທີນນະ ຂຶ້ນໄປກໍຕ້ອງລົງມາອີກ ກະເທີນໄດ້ນັດກັບອ້າຍລາວ ກະຊິຖ້າລາວວັນທີ 1 ຈັ່ງຊິໄປນະ. ແລ້ວກະເຮົາກໍລອງຊວນພານລອຍອີກທ່ຽວໜຶ່ງທຸກຄົນ ວ່າຕິເພິ່ນຊິຕົວະເຮົາອີກ. ຊວນໃນບັດນີ້ ຖ້າເພິ່ນຕົວະນີ້ຊິບໍ່ຊວນເພິ່ນອີກຈັກເທື່ອໂລດ. ໄດ້ເພິ່ນຕອບມາຈັ່ງໃດ? ເຮົາຖາມວ່າ ເອີຍ ວັນທີ 1 ໄປນຳເຮົາບໍ່ ຂຶ້ນພູຄາມ? ເພິ່ນວ່າໄປຕິ. ເອົາ ຟັງເບິ່ງທຸກຄົນ ວ່າເພິ່ນຊິໄປແທ້ຫຼືບໍ່. ເພິ່ນວ່າຊວນແດ່ເດີ ເພິ່ນວ່າ. ເອົາ ໂອເຄທຸກຄົນ ຖ້າເບິ່ງນຳກັນນະ ຮອດວັນທີ 1 ວ່າເພິ່ນຊິໄປຫຼືບໍ່. ຫາເລາະຍິງນົກກົດກ່ອນ ນົກກົດມັນກໍອຶດເທົ່າໃດ ຄັນວ່າຊິຍິງກໍຄັກ ບາດເຮົາມາຍິງແຖວນີ້ ໂອ້ຍ ມັນຊິມາຢຽບຫົວພຸ້ນ. ດີແຕ່ມັນບໍ່ຂີ້ໃສ່ພ້ອມ. ຫາເລາະເບິ່ງຮັງຕໍ່ເລີຍທຸກຄົນ ແຕ່ວ່າຊ່ວງນີ້ຮັງຕໍ່ຍັງນ້ອຍນະ ເຂດເຮົານີ້. ຖ້າວ່າຮັງນ້ອຍນະ ເຮົາສັງເກດເບິ່ງນີ້ຍາກທຸກຄົນ ເພາະວ່າແມ່ມັນບໍ່ຫຼາຍທຸກຄົນ. ແລ້ວເຮົາສັງເກດເບິ່ງ ແມ່ມັນບິນອອກນີ້ຍາກນະ ເພາະວ່າດົນໆມັນອອກເທື່ອ ແມ່ມັນບໍ່ຫຼາຍ. ຖ້າເກີດວ່າແມ່ມັນຫຼາຍ ຄັນວ່າຮັງມັນໃຫຍ່ສ່ຳຫົວຂຶ້ນໄປນີ້ ສັງເກດງ່າຍທຸກຄົນ ເຮົາບໍ່ຕ້ອງນຳແມ່ມັນດອກ ເມື່ອຍນຳແມ່ມັນ. ມີແຕ່ເລາະເບິ່ງຈັ່ງຊີ້ແຫຼະ ສັງເກດເບິ່ງແມ່ມັນ. ອັນນີ້ສູດບໍ່ສະບາຍນະທຸກຄົນ ສ່ວນຫຼາຍຫາຮັງຕໍ່ນີ້ບໍ່ໄດ້ນຳ ຄືບາງຫັ້ນແລ່ນນຳແມ່ມັນ ເອົາເນື້ອເອົາຫຍັງລໍ້ມັນ ແລ້ວກໍແລ່ນໄລ່ມັນນະ. ຖ້າເຮົາຊິເຮັດຊຸດນັ້ນກໍໄດ້ຄືກັນ ເຮົາເອົາເນື້ອ ເຫັນແມ່ມັນ ເອົາເນື້ອໃຫ້ມັນ ແລ້ວກໍມັນໄປຊື່ໃດ ເຮົາໄປລັດເບິ່ງທຸກຄົນ ລັດເບິ່ງແມ່ມັນນະ ແລ້ວກໍກອງໄວ້ບ່ອນເກົ່າ ແລ້ວເນື້ອມັນເຄີຍເອົານີ້ໃສ່ ມັນຊິມາເອົາອີກທຸກຄົນ ແມ່ຕໍ່ນີ້ ແບບນັ້ນໄດ໋. ແລ້ວເຮົາໄປລັດເບິ່ງ ໄປລັດເບິ່ງ ຈັ່ງໃດມັນໄດ້ ມັນກໍຂົນເມືອຮັງມັນ ໄດ້ຂົນເມືອຮັງມັນ. ບໍ່ເຫັນດອກ ຮັງມັນຍັງນ້ອຍນະ ປາກົດກໍບໍ່ເຫັນມັນດອກ. ເຮີ້ຍ ເພິ່ນຕອບມາແນວໃດອີກ? ເພິ່ນວ່າໄປຕິນີ້ ນີ້ ວັນທີ 1 ບໍ່ໄປ. ເອົ້າ ເພິ່ນວ່າວັນທີ 1 ກໍຊິໄປນຳ ວ່າຊິໄປແທ້ຫຼືບໍ່. ເພິ່ນຍັງດອກ ຄັນເຮົາຊວນແລ້ວເພິ່ນບໍ່ໄປ ເຮົາກໍບໍ່ຢາກຊວນ ຊວນແລ້ວໝູ່ບໍ່ໄປນະ ຈັກຊິຊວນໄປເຮັດຫຍັງ ເບິ່ງຄືຈັ່ງໝູ່ບໍ່ຢາກໄປນຳເຮົາ ປະມານນີ້ນະ ກໍເລີຍບໍ່ຊວນ. ຖ້າວ່າຊວນແລ້ວໝູ່ໄປກໍ ນົກກົດກໍບໍ່ເຫັນເວີຍ ຍິງຈົນໄໝ້ນີ້ບໍ່? ນົກກົດນີ້ຄົນຕໍ່ຫຼາຍຈົນມັນບໍ່ມານະ ເຮົາຕໍ່ນີ້ມັນບໍ່ໄດ້ມາເດ້ທຸກຄົນ ມັນຢູ່ໃກ້ໆມັນກໍບໍ່ມານະ. ຫຼາຍຄົນກໍຕໍ່ ເຈົ້າກໍຕໍ່ ຂ້ອຍກໍຕໍ່ ກະເລັນນີ້ກໍບໍ່ເຫັນ. ໂອ້ ບໍ່ທັນຊ້ຳທຸກຄົນ ມັນຢູ່ໃນເດີ່ນນະ ບິນເຂົ້າດອນນີ້ ບິນມານີ້ ຈັກໄປທາງໃດໄວຂະໜາດ ເສຍແລ້ວ. ໂອ້ ສົມຄວນນົກກົດ ໄປເລາະເມືອທຸກຄົນ ໄປຕໍ່ນົກອີລຸ່ມອີກນະ ມັນມາແລ້ວຈັກ ມັນເຫັນມັນຄ່ຳແລ້ວ ມາແລ້ວ ຄືບໍ່ເຫັນມັນຮ້ອງທຸກຄົນ. ປົກກະຕິມັນຮ້ອງຢູ່ນີ້ເດ້ ຕຸບ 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 ອັນນີ້ມັນບໍ່ຮ້ອງນະ. ເອົາແລ້ວ ໂຕມັນບິນໄປແລ້ວ ໂພ້ ໂພ້ ມັນບິນໄປພຸ້ນແລ້ວ ມັນມາແຕ່ພຸ້ນໂຕ ມັນເຫັນເຮົາຢືນຢູ່ນີ້ ມັນບໍ່ລົງຊ້ຳນະ ມັນມາແຕ່ກຸດປ່າປາກເບິ່ງນັ້ນ ໂພ້ ມັນບິນຂ້າມໄປພຸ້ນແລ້ວ. ໂອ້ ມັນຈະໄປໜອງຫົວລິງພຸ້ນ. ໂອ້ ເຂົາວ່າແລ້ວ ປົກກະຕິມັນມານາຄ່ຳໆ ຊ່ຳນີ້. ມັນຮູ້ແລ້ວ ເຮົາຖືປືນນີ້ ມັນໄດ້ມາໃກ້. ມັນມາລົງ ມັນມາລົງແລ້ວ. ຟັງເບິ່ງ ເຮົາເປີດມັນຊິມາບໍ່? ອັນນັ້ນມັນລົງນັ້ນນະ ອັນເດ ເຫັນອັນຫົວມັນ. ຫັ້ນແລ້ວ ໄປແລ້ວບາດນີ້. ໂອ້ ແລ້ວ ກຳລັງມາລົງ ໄປຈ່ອຍ ພຸ້ນ ຂ້າມກຸດປະປາກໄປແລ້ວບາດນີ້. ນີ້ລົງນານນະ. ໂອ້ຍ ບໍ່ທັນໄປວາງຊ້ຳ. ຈັກໜ້ອຍມັນມາໃໝ່ທຸກຄົນ. ຈັກໜ້ອຍມັນມາໃໝ່ນະ. ຖ້າມັນຢູ່ນີ້ແຫຼະ. ບໍ່ແມ່ນໂຕດຳໆນະ ໂຕນີ້ໂຕຫຼາຍໆ. ໂອ້ ເຮົາຊິຕັ້ງ MP3 ຖ້າຢູ່ນີ້ທຸກຄົນ. ຈັກໜ້ອຍມັນມາ ຈັກໜ້ອຍເຮົາຊິເປີດເລີຍ ເຮົາຊິຕັ້ງເບິ່ງນະ. ຢູ່ນີ້ແຫຼະນີ້. ຢ້ານຄ່ຳໄປແລ້ວ ຕອນມັນມານະ. ມັນໄປແລ້ວ ຕະກີ້ມັນມາແລ້ວ. ມັນໄປເຫັນເຮົາ ມັນຫອບຕົວນັ້ນອີກ. ເມີດສະຫຼະວ່າແລ້ວມັນມານີ້. ເຮົາກໍຕາມໄປນັ່ງຖ້າຢູ່ນີ້ຈົນມັນຄ່ຳທຸກຄົນ. ມື້ນີ້ເຮົາວ່າງນະ. ເປີດຖ້າແລ້ວທຸກຄົນ ແຕ່ມັນມາບໍ່ເຫັນນະ. ເປີດຖ້າເລີຍຈົນຄ່ຳພຸ້ນແຫຼະ. ແຕ່ວ່າມັນມານະ. ມາໃຫ້ໃຜຕິ ພໍໄດ້ທັບຈັກບາດນະ. ນົກກະຍ່າງຂາວທຸກຄົນ ນົກກະຍ່າງຂາວ ບ່ອນຢູ່ພຸ້ນນະ ສອງໂຕນົກກະຍ່າງຂາວ. ຜິດຄິວລະມັ້ງນີ້. ບ່ອນຢູ່ພຸ້ນນະ ຢູ່ໄກຂະໜາດ. ຄ່ຳແລ້ວທຸກຄົນ ມັນບໍ່ມານະມື້ນີ້ນະ. ແຕ່ວ່ານົກເຈົ້າຍັງບໍ່ທັນຂຶ້ນຢູ່. ດຽວເຮົາຊິໄປທຸກຄົນ ໄປໃຫ້ມັນບິນຂຶ້ນເລີຍ ເຮົາຊິຍິງຮັບເລີຍນະ. ຈະແມ່ນຕາດີຂະໜາດທຸກຄົນ ລຸກຂຶ້ນອອກຕະຫຼອດປຶບ ມັນກໍໄປຈອດເລີຍ. ໂອ້ ໂຄ້ງໄປພຸ້ນ. ຝົນນີ້ມັນພະໂລເຮົາຂະໜາດນະທຸກຄົນ ເພາະເຮົາດູດນ້ຳຕອນແລງນະ. ພໍຄ່ຳປຶບນີ້ ຝົນມາເລີຍຢ່າງແຮງເລີຍ. ນີ້ແຫຼະ ນ້ຳຈະເຕັມເບິດໄຮ່ນານີ້. ເພາະວ່າແຫຼະ ດູດພະໂລມັນນະ ດູດປະຊົດມັນ. ຖ້າບໍ່ດູດນີ້ມັນບໍ່ຕົກ ຄັນດູດປຶບນີ້ຕົກປັບໂລດ. ຈັກມັນເປັນຈັ່ງໃດນະ. ນີ້ ນ້ຳໄຮ່ໃຫຍ່ ພໍດີງາມ. ອີຫຍັງລູກ ຊິເມືອຈະໄດ້ ນອນນານຳຍາຍໂລດ. ມາຮອດເຮືອນແລ້ວທຸກຄົນ ເບິ່ງໝາກພິກແມ່ເຖົ້າລາວຊິເອົາເມືອຂາຍ ເອົາມາຂາຍຕະຫຼາດບ້ານດາ ຕະຫຼາດບ້ານເຮົາມື້ອື່ນນີ້. ອ້າວ ຕົວະເຈົ້າຫຍັງ? ເຮີ້ຍ ນີ້ເຮີ້ຍ ອີ່ແມ່ໃຫ້ເຈົ້າຂາຍຕະຫຼາດມື້ອື່ນນີ້ ຈັກຖົງລະ 10,000 ບໍ່ນີ້? ເຮະ ລາວວ່າໃຫ້ແມ່ເຖົ້ານໍຂາຍໃຫ້ລາວ ນີ້ ບໍ່ແລ້ວ ຈັກຖົງນີ້ ສີ່ຖົງ. ມະເຂືອເຖົ້ານີ້ລາວຊິຂາຍຄືກັນບໍ່? ໃຜຊິຊື້ນີ້? ໄດ້ຫຍັງກິນເຮີ້ຍ? ໂອ້ຍ ກິນໝາກພ້າວເຜົານີ້ແຫຼະຊັ້ນ. ຕ້ອງໄປຂາຍມື້ອື່ນຫວາ? ບໍ່ນະ ຢາກໃຫ້ປ້າເຮົາໄປຂາຍ. ເອີ ຊື້ບໍ່ທັນຕະຫຼາດ ຕະຫຼາດເນາະ ຕະຫຼາດບ້ານຄານນະ ມື້ອື່ນຕະຫຼາດໃນບ້ານນີ້. ແມ່ເຖົ້າລາວເອົາມະເຂືອລາວມາຂາຍ. ຈັກໜ້ອຍໄປອາບນ້ຳແມ່ ບໍ່ທັນອາບນ້ຳ. ອາບເພິ່ນຜູ້ໃດ? ພໍ່ໂລດ. ອາບຕອນຂ້ອຍບໍ່ເຫັນ. ໂອ້ ມະເຂືອສອງຖົງ ເຮັດຖົງ 5,000. ຖົງ 5,000 ວະນີ້? ເອີ. ໂອ້ຍ ຢ່າຊິໄປປູກ ເພິ່ນເມື່ອຍ ຫົດນ້ຳຫົດໃນ ຊື້ເອົາດີກວ່າ ຫາຖົງ 5,000. ຕະຫຼາດ ໄປຕະຫຼາດ ເຮົາຄົນຂາດບໍ່ດູຄື ເອີ ຄົນດຸກໍເຮັດໄດ້ຢູ່ດອກ ຄົນໄດ້ສອງຖົງ 10,000 10,000 ນີ້ຈັກບາດວະ? ໃສ່ຢູ່ ບໍ່ເຮີ້ຍ 10,000 ຈັກບາດ? ໃສ່ຢູ່ ເຖິງ 20 ບາດພຸ້ນນະ ໄລ່ຕາມເຣດ. ເບິ່ງຊິໄລ່ 15 ບາດ ສົມມຸດວ່າ 685,000 ເດນີ້ ປະມານ 15 ບາດ ຕໍ່ຄົນສອງຖົງນະ. 10,000 10,275 ກີບ ຖືກຢູ່ 15 ບາດ. ເອົາ ທີ່ກູຢູ່ຊື່ໆ ວ່າຊັ້ນຊະ. ກະນ້ອຍ ໄປກິນບໍ່ເຜົາ ກະນ້ອຍ ກະນ້ອຍ ກິນບໍ່ເຜົາ ເຜົາ. ແມ່ ບໍ່ຢາກຫວາ? ເຜົາ ເຜົານີ້ຫອມດີເດ້. ຈະໄດ້ອາຫານ. ເອົ້າ ນາດ ມັນກໍໄດ້ ແຕ່ໄດ້ເຂົ້າກິນ. ເອົ້າ ໝາກພ້າວເຜົາ ມັນກໍມັກ. ໂດ ເອົ້າ ໂກ ເອົ້າ ກິນເບິດໝາໂຕນີ້. ກິນໝາກພ້າວ ເອົ້າ ເອົານີ້ ແມ່ນີ້ ນ້ຳມັນໄປຈະກິນເບິດລະ ນ້ຳແມ່ຈະກິນເບິດ. ມັນກໍຢາກກິນນ້ຳອີກ. ໂດ ຮະ ມາແຕ່ຕໍ່ນົກກໍຖືວ່າບໍ່ໝານທຸກຄົນ. ບໍ່ມີແນວຊິກິນແລງຊ້ຳ ເມຍຕົ້ມມາມ່ານີ້. ເອົາ ຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນ ຊິຈົບໄວ້ສ່ຳນີ້ນະ. ຈະໄດ້ກໍຖ້າຕິດຕາມກັນຄລິບຕໍ່ໄປທຸກຄົນ. ຊິຂຶ້ນປ່າກັບກະເທີນນະ ມັນນັດກັນແຫຼະ ຊິຂຶ້ນມື້ຮືນີ້ ເຮົາຊິຂຶ້ນມື້ນີ້ກໍຄາ ລົງມາກໍດຽວກໍໄປອີກ ກໍເລີຍຖ້າຂຶ້ນມື້ທີ່ນັດກັນຫັ້ນແຫຼະ. ເຮົາກໍຊວນຫຼາຍຢູ່ ພັນຮ້ອຍກໍຊວນນະ ແລ້ວກໍພັນທອງສູນ ຄົນເດີນປ່າ ແລ້ວກໍບ່າວພູ ສ່ວນພັນກະປ້ອມ ຫຼືວ່າພັນສຳລີກໍຄານະ ດຳນາຢູ່ ສ່ວນພັນປາດຸກກໍເພິ່ນວ່າຊິປະກ່ອນ. ເອົ້າ ໂອເຄທຸກຄົນ ຖ້າຕິດຕາມຄລິບຕໍ່ໄປນະ.